ກ້ງສະແກມເມີເນາະ ໃນອາຊຽນນີ້ ໃນປະເທດໄທ ໃນປະເທດກຳປູເຈຍ ໃນປະເທດເກົາຫຼີໃຕ້ ມາທະລາຍຢູ່ກຳປູເຈຍເນາະ ແລ້ວກະມີຫວຽດນາມລ່າສຸດພີ່ນ້ອງ ຮ່ວມມືກັນກັບຍີ່ປຸ່ນເນາະ ໃນການທີ່ແບບຈັດການແກ້ງສະແກມເມີໃນກຳປູເຈຍ ຫຼື ກຳປູເຈຍ ແລ້ວກະລ່າສຸດກະຊິມີແກ້ງສະແກມເມີຢູ່ພະມ້າແຕກຄືກັນພີ່ນ້ອງ ເປັນຮັງໃຫຍ່ເລີຍ ພາກັນຫຼົບໜີລອຍຂ້າມນ້ຳເນາະ ເຂົ້າມາຍັງຝັ່ງໄທເນາະ ຍອມໃຫ້ເຈົ້າໜ້າທີ່ໄທຈັບດີກວ່າຖືກຈັບຢູ່ພະມ້າເນາະ ເພາະວ່າມັນມີໂອກາດລອດຫຼາຍກວ່າ ມີໂອກາດສູ້ຄະດີໄດ້ຢ່າງທ່ຽງທຳພີ່ນ້ອງ. ລ່າສຸດປະເທດລາວງຽບເນາະ ປານເປົ່າສາກ ງຽບປານແກ້ວຕາຍເນາະພີ່ນ້ອງເນາະ ທີ່ນານາຊາດກຳລັງຈັບຕາຢູ່ວ່າ ນີ້ໃນປະເທດລາວນີ້ອາດຊິມີນາຍທຶນເນາະ ເຫັນໃນຄລິບວິດີໂອວ່າມີຊຸດທະຫານລາວໃນຫັ້ນເນາະ ແຕ່ວ່າປະເທດລາວເນາະ ທຳໂຕລຶກລັບເນາະ ສະຫຼັບຊັບຊ້ອນ ຊ້ອນເງື່ອນອີ່ຫຍັງກໍບໍ່ຮູ້ແຫຼະພີ່ນ້ອງ ງຽບ ບໍ່ອອກມາເວົ້າເນາະ ປານເປົ່າສາກ ບໍ່ວ່າຊິເພຈນ້ອຍໃຫຍ່ ເພຈທີ່ສົນເຂົາແລ້ວກໍຕາມ ມິດ ພາກັນມິດງຽບພີ່ນ້ອງ ຊິເປັນຈັ່ງໃດໄປເບິ່ງກັນ. ກາບສະຫວັດດີຄັບ FC ທັງຝັ່ງໄທ ແລ້ວກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຂະນະເນາະ ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. ກ່ອນຊິເຂົ້າເນື້ອຫາ ແອດມິນຊິພາໄປເບິ່ງເນາະ ນາຍຕຳຫຼວດລາວຄົນໜຶ່ງ ທີ່ເຄີຍຈັບແກ້ງສະແກມເມີ ແລ້ວກະຫຼັງຈາກນັ້ນແລ້ວ ຫາຍໂຕພີ່ນ້ອງ ເປັນແກ້ງສະແກມເມີ ຫຼືຊິເປັນຈີນເທົາຫຍັງກໍບໍ່ຮູ້ເນາະ ກໍຄືນາຍຕຳຫຼວດລາວຄົນນີ້ໄດ້ໄປຈັບເນາະ ໄດ້ຍິນຂ່າວວ່າຈັບ ແລ້ວກະສຸດທ້າຍຫາຍໂຕໄປ 2 ເດືອນແລ້ວພີ່ນ້ອງ. ຄອບຄົວຂອງລາວກໍໂພສຫາຢູ່ ວ່າ ກັບມາຫາເດີເຖົ້າເດີ ມາຫາລູກຫາເຕົ້າ ລາວກໍມີລູກສອງຄົນພີ່ນ້ອງ ເປັນຕາອີ່ຕົນເນາະ ຄອບຄົວຂອງລາວຍັງລໍຖ້າເນາະ ບໍ່ຮູ້ວ່າຊິເປັນຫຼືຕາຍຫຼືອີ່ຫຍັງກໍແລ້ວແຕ່ເນາະ ໃຫ້ລອງນຶກສະພາບເນາະ ຫົວໜ້າຄອບຄົວເນາະ ປະຕິບັດໜ້າທີ່ ແບບວ່າເປັນຕຳຫຼວດຄົນໜຶ່ງທີ່ມີຄວາມຊື່ສັດຕໍ່ໜ້າທີ່ເນາະ ກໍໄປຈັບ ອາດຊິໄປຂັດອີ່ຫຍັງບາງຢ່າງຫຼືບໍ່ ແລ້ວກໍບໍ່ມີຂ່າວພ້ອມວ່າ ປກສ ເມືອງ ເມືອງນັ້ນເນາະ ອອກມາເວົ້າຈັ່ງໃດ ອອກມາອະທິບາຍ ຫຼືອອກມາຊີ້ແຈງຈັ່ງໃດກໍບໍ່ມີພີ່ນ້ອງ ເຮັດໃຫ້ຄອບຄົວຂອງລາວກໍຍັງຄົງໂພສຫາພໍ່ຂອງລູກຢູ່ຕະຫຼອດເວລາເນາະ ເປັນເລື່ອງທີ່ໜ້າເສົ້າໃຈເນາະ ໃນຂະນະທີ່ປະເທດອື່ນເຂົາກວາດລ້າງ ແຕ່ວ່າປະເທດລາວພາກັນກຳຈັດຜູ້ທີ່ກວາດລ້າງ ຫຼືຜູ້ທີ່ຈັບແກ້ງສະແກມເມີໃນປະເທດລາວນີ້ຢູ່ບໍ່ໄດ້ເນາະ ແລ້ວກໍຊິມາເຊື່ອມໂຍງເຂົ້າກັນບາດນີ້ ກັບຊາວໂລກເຂົາກຳລັງທຳລາຍຮັງຂອງສະແກມເມີ ບໍ່ວ່າຊິເປັນໃນກຳປູເຈຍ ບໍ່ແມ່ນຊິເປັນໃນພະມ້າ ບໍ່ວ່າຊິເປັນໃນຫຍັງກໍແລ້ວແຕ່ ໄທກໍມີການເນາະ ດັກຈັບຄົນທີ່ຂ້າມມາຈາກຝັ່ງກຳປູເຈຍເຊັ່ນດຽວກັນເນາະ ແລ້ວກໍມີການແບບກວດສອບບັນຊີ ຖ້າແມ່ນວ່າຜູ້ໃດມີຂໍ້ສົງໄສວ່າກ່ຽວຂ້ອງກັບບັນຊີມ້າຖືກບລັອກໄປ ຫຼືວ່າອາດຊິໃຊ້ງານບັນຊີນັ້ນບໍ່ໄດ້ເນາະ ຖ້າບໍລິສຸດກໍຕ້ອງໄປຢືນຢັນຕົວຕົນຢູ່ທະນາຄານ ແລ້ວກໍກັບມາໃຊ້ບັນຊີໄດ້. ຖ້າແມ່ນວ່າມີຄວາມຜິດ ໂຈນມັນກໍບໍ່ກ້າແຫຼະພີ່ນ້ອງ ບໍ່ກ້າໄປ ແລ້ວກໍຖິ້ມບັນຊີນັ້ນໄປເລີຍ ຫຼືວ່າຖ້າບໍ່ແມ່ນເຈົ້າຂອງບັນຊີຢ່າງແທ້ຈິງ ກໍບໍ່ສາມາດທີ່ຈະໄປຢືນຢັນຕົວຕົນໄດ້ ເພາະວ່າເຈົ້າຂອງບັນຊີນະ ອາດຊິເປັນຄົນທີ່ແບບເປັນຄົນເກັບຂີ້ເຫຍື້ອ ເກັບຂະຫຍະ ຫຼືເກັບຂວດຂາຍກໍບໍ່ຮູ້ເນາະ ເພາະວ່າບັນຊີບໍ່ໄດ້ຢູ່ນຳເຂົາ ບັນຊີຢູ່ນຳບຸກຄົນທີ່ນຳເອົາບັນຊີຂອງເຂົາໄປໃຊ້ເນາະ. ເພາະສະນັ້ນແລ້ວເນາະ ກ່ອນຊິເກີດເລື່ອງທະລາຍແກ້ງສະແກມເມີຢູ່ກຳປູເຈຍ ຫຼືກຳປູເຈຍນີ້ ອັນນີ້ກໍສັງເກດເຫັນວ່າປະເທດໄທນີ້ມີທະນາຄານແບບຫຼາຍທະນາຄານເນາະ ຖືກປິດ ຫຼືວ່າຖືກບລັອກ ໃຫ້ໄປຢືນຢັນຕົວຕົນເນາະ. ຖ້າແມ່ນວ່າບໍ່ໄປກໍສະແດງວ່າບັນຊີນັ້ນເປັນບັນຊີມ້າ ເພາະວ່າຫຍັງ ການຢືນຢັນຕົວຕົນມັນຕ້ອງໃຊ້ບັດປະຊາຊົນແມ່ນບໍ່ລະພີ່ນ້ອງ? ຖ້າແມ່ນວ່າບໍ່ມີບັດປະຊາຊົນນຳຕົວເອງ ຫຼືວ່າມີບັດປະຊາຊົນທີ່ບໍ່ຕົງກັບຕົວເອງ ຫຼືວ່າໃຊ້ບັດປະຊາຊົນຂອງຄົນອື່ນກໍບໍ່ໄດ້ ກໍຜິດ. ເພາະສະນັ້ນແລ້ວເນາະ ມັນກໍເປັນເລື່ອງທີ່ເນາະ ສອດຄ່ອງກັນຕາມທີ່ແອດມິນສັງເກດເບິ່ງແລ້ວນີ້ ປະເທດໄທກໍເປັນປະເທດໜຶ່ງທີ່ປາບບໍ່ດ້ອຍກວ່າປະເທດອື່ນໆ ແຕ່ວ່າປະເທດລາວເນາະ ມິດງຽບ ບໍ່ມີການນຳສະເໜີ. ປະເທດຫວຽດນາມເນາະ ລ່າສຸດກໍໄດ້ອອກມາສະແດງຕົວຕົນແລ້ວວ່າ ຈະປາບແກ້ງສະແກມເມີຊຸມນີ້ເນາະ ແລ້ວກໍມີການຮ່ວມມືກັບຍີ່ປຸ່ນພ້ອມພີ່ນ້ອງ ວ່າຊິປາບແກ້ງພວກນີ້. ແຕ່ວ່າປະເທດລາວເນາະ ທຳໂຕລຶກລັບ ທຳໂຕສະຫຼັບຊັບຊ້ອນ ຊ້ອນເງື່ອນອີ່ຫຍັງກໍບໍ່ຮູ້ ອາດຊິໃຊ້ທິດສະດີທີ່ແບບລຶກລ້ຳກວ່ານັ້ນກໍບໍ່ຮູ້ ບໍ່ແຫວກຫຍ້າໃຫ້ງູຕື່ນອີ່ຫຍັງ ອາດຊິລາຍງານໃນພາຍຫຼັງວ່າ ໂອ້ ນີ້ຈັບໄດ້ແລ້ວເດ້ ກໍບໍ່ຮູ້ເນາະ. ອັນນີ້ກໍຕ້ອງຖ້າເບິ່ງຕໍ່ໄປເນາະ ມັນບໍ່ແນ່ເດ້ພີ່ນ້ອງ. ດຽວອີກອາທິດໜ້າ 2 ອາທິດ ຫຼືເດືອນໜ້າ ອາດຊິ ປະເທດລາວອອກມາປະກາດວ່າຈັບແກັງສະແກມເມີລາຍໃຫຍ່ໄດ້ແລ້ວ ກໍບໍ່ຮູ້ນະພີ່ນ້ອງ. ກໍຕ້ອງຖ້າເບິ່ງຕອນຕໍ່ໄປເນາະພີ່ນ້ອງເນາະ ວ່າມັນຊິເປັນຈັ່ງໃດ. ແນ່ນອນຢູ່ແລ້ວພີ່ນ້ອງເນາະ ເລື່ອງລາວທີ່ເກີດຂຶ້ນໃນເອເຊຍຕາເວັນອອກສຽງໃຕ້ ຫຼືວ່າເອເຊຍນີ້ ຖືກຈັບຕາທຸກປະເທດ ໂດຍສະເພາະປະເທດລາວນີ້ ສາມຫຼ່ຽມທອງຄຳນີ້ ແນ່ນອນຢູ່ແລ້ວ ເຂົາຂຶ້ນບັນຊີດຳມາແຕ່ດົນແລ້ວລະ. ແລ້ວກະມີຢູ່ຄັ້ງໜຶ່ງກະ ລັດຖະບານຈີນກໍໃຫ້ປາບ ກໍປາບກັນໄປແລ້ວຄັ້ງໜຶ່ງເນາະ. ແຕ່ວ່າຄັ້ງລ່າສຸດນີ້ເນາະ ລັດຖະບານຈີນກໍບໍ່ທັນວ່າອີ່ຫຍັງເນາະພີ່ນ້ອງ ກ່ຽວກັບປະເທດລາວເປັນຈັ່ງໃດເນາະ. ແຕ່ວ່າເລື່ອງຄ້າມະນຸດ ເລື່ອງອີ່ຫຍັງເນີ້ຍ ທາງ UN Watch ນີ້ ເຂົາກໍອອກມາຮຽກຮ້ອງແລ້ວພີ່ນ້ອງ ເລື່ອງຄ້າມະນຸດ ເລື່ອງກົດໝາຍທີ່ເຮັດໃຫ້ຄົນຫາຍສາບສູນ ອາດຊິເອົາໄປຄາດຕະກຳ ຫຼືອີ່ຫຍັງກໍບໍ່ຮູ້ເນາະ. ແລ້ວກໍລ່າສຸດນີ້ UN Watch ເນີ້ຍ ກໍໄດ້ເນາະ ຮຽກຮ້ອງໃຫ້ ສປປ ລາວເນາະ ຍົກເລີກກົດໝາຍມາດຕາ 117 ເນາະ ເຊິ່ງມາດຕານີ້ເນີ້ຍເປັນມາດຕາທີ່ຮ່າງຂຶ້ນມາເພື່ອກຳຈັດຜູ້ທີ່ເຫັນຕ່າງ ຫຼືອີ່ຫຍັງກໍແລ້ວແຕ່ ຕາມທີ່ວາທະກຳວາທະສິນທີ່ເຂົາເວົ້າອອກໄປວ່າມາໂຈມຕີເນາະ ແນວນັ້ນແນວນີ້ ເຮັດໃຫ້ລັດຖະບານນີ້ເກີດການອ່ອນເພຍອີ່ຫຍັງກໍແລ້ວແຕ່ເນາະ. ແອດມິນກໍໄປອ່ານເບິ່ງເນາະ ມາດຕາ 117 ຫຼືວ່າມາດຕາ 117 ນີ້ ກະລະບຸວ່າ ບຸກຄົນທີ່ໃສ່ຮ້າຍປ້າຍສີໂຈມຕີເນາະ ການເຮັດວຽກ ການບໍລິຫານຂອງລັດຖະບານນີ້ໃຫ້ອ່ອນເພຍ ມີຄຳວ່າອ່ອນເພຍແລ້ວ ໂອ້ ພີ່ນ້ອງ ຈິດໃຈອ່ອນແອຂະໜາດໃດພີ່ນ້ອງ. ມີຄົນມາໂຈມຕີແລ້ວກະເຮັດໃຫ້ອ່ອນເພຍເນາະ ເປັນກົດໝາຍທີ່ຮ່າງຂຶ້ນມາແບບແປກໆ ພີ່ນ້ອງ ແບບຢາກໃຫ້ຄົນເຫັນໃຈ ຫຼືຢາກອີ່ຫຍັງກໍບໍ່ຮູ້ແຫຼະ ແຕ່ຈັ່ງໃດກໍຢ່າພີ່ນ້ອງເນາະ UN Watch ໄດ້ໃຫ້ຍົກເລີກໄປແລ້ວເນາະ ຕາມທີ່ແອດມິນໄປເບິ່ງເນາະ ໃນຄອມເມັນທີ່ມີຂ່າວເລື່ອງແບບນີ້ອອກມາ ມີຄົນລາວກຸ່ມໜຶ່ງພີ່ນ້ອງ ໄປຄອມເມັນວ່າ ຖ້າແມ່ນວ່າມາໃຫ້ ສປປ ລາວ ຍົກເລີກກົດໝາຍມາດຕານີ້ແລ້ວເນີ້ຍ ຖ້າແມ່ນວ່າພວກທີ່ຮັບຈ້າງໂຈມຕີລັດຖະບານລາວຊິເຮັດຈັ່ງໃດ ວ່າຊັ້ນ ມີຕັ້ງຄຳຖາມຂຶ້ນມາພີ່ນ້ອງ. ຊິຕອບໃຫ້ຄືກັນ ສະແດງຄວາມບໍລິສຸດ ບໍ່ຕ້ອງເຮັດຈັ່ງໃດພີ່ນ້ອງ. ຖ້າແມ່ນວ່າລັດຖະບານບໍລິສຸດກໍຊີ້ແຈງອອກມາ ສົມມຸດຍົກຕົວຢ່າງ ໜອງປາແຕກເຮັດໃຫ້ນ້ຳຖ້ວມ ມັນແມ່ນແທ້ບໍ່? ຊີ້ແຈງອອກມາພີ່ນ້ອງ. ອັນນີ້ຄືເຄສຍົກຕົວຢ່າງ ຊີ້ແຈງອອກມາ ເອົາຮູບຖ່າຍອອກມາ ວິດີໂອຖ່າຍອອກມາວ່າໜອງປານີ້ຂະໜາດໃຫຍ່ເທົ່າກັບເຂື່ອນນ້ຳງື່ມ ໄຫຼລົງສູ່ບ້ານເຮືອນປະຊາຊົນເນາະ ມີພາບໂດຣນມຸມສູງຫຼືບໍ່ ຫຼືມີຮູບໜອງປາແຕກບໍ່? ບໍ່ແມ່ນວ່າຊິເວົ້າຂຽນໂດຍປາກເປົ່າ ຂຽນຂ່າວຂຶ້ນມາເນາະ ຄຳເວົ້າຄຳຈາຕ້ອງມີຫຼັກຖານອອກມາ ມີຮູບພາບ ມີວິດີໂອຫຍັງກໍແລ້ວແຕ່ເນາະ ບໍ່ແມ່ນວ່າຊິໃຊ້ຄຳເວົ້າອ່ານຂ່າວອອກມາ ໃຫ້ເພຈຂ່າວຕ່າງໆທີ່ສົນເຂົາແລ້ວພີ່ນ້ອງ ອ່ານຂ່າວອອກມາ ແລ້ວກະບິດເບືອນຄວາມຈິງເນາະພີ່ນ້ອງເນາະ. ປານນັ້ນບໍ່ຢາກໃຫ້ຄົນອື່ນເຂົ້າມາໂຈມຕີ ແຕ່ວ່າສະແດງຄວາມບໍລິສຸດເນາະ ສິ່ງທີ່ເຮັດໄດ້ຄືສະແດງຄວາມບໍລິສຸດເນາະ. ຄົນອື່ນເນີ້ຍໃຊ້ວາທະກຳ ຫຼືໃຊ້ວາທະສິນຫຍັງກໍແລ້ວແຕ່ທີ່ໄປໂຈມຕີລັດຖະບານນີ້ ລັດຖະບານມີສິດຢ່າງດຽວຄືສະແດງຄວາມບໍລິສຸດອອກມາ. ບໍ່ແມ່ນວ່າເຂົາໂຈມຕີແລ້ວຊິໄປໃສ່ຂໍ້ຫາ ຍັດຂໍ້ຫາໃຫ້ໃສ່ເຂົາ. ບໍ່ມີລັດຖະບານໃດໃນໂລກເຂົາເຮັດແບບນັ້ນພີ່ນ້ອງ. ຜູ້ໃດເຫັນຕ່າງ ຜູ້ໃດເວົ້າຄຳທີ່ມັນບໍ່ຖືກຕ້ອງ ກໍຊິໄປເອົາກົດໝາຍໃສ່ເຂົາເນາະ ມັນບໍ່ຖືກຕ້ອງພີ່ນ້ອງ. ບໍ່ມີປະເທດໃດເຂົາເຮັດແບບນັ້ນ. ສິ່ງທີ່ລັດຖະບານເຮັດໄດ້ກໍຄືສະແດງຄວາມບໍລິສຸດອອກມາວ່າ ສິ່ງທີ່ປະຊາຊົນເວົ້ານີ້ ຫຼືວ່າບຸກຄົນຜູ້ນັ້ນຜູ້ນີ້ນີ້ກ່າວຮ້າຍ ຫຼືໃສ່ຮ້າຍປ້າຍສີນີ້ ມັນບໍ່ແມ່ນຄວາມຈິງ ກໍຕ້ອງອະທິບາຍອອກມາ ກໍຕ້ອງຊີ້ແຈງອອກມາເນາະ. ມີວິທີດຽວຊິເຮັດໄດ້ເນາະ ບໍ່ຈຳເປັນຕ້ອງໄປເຮັດຫຍັງພີ່ນ້ອງເນາະ. ການເປັນລັດຖະບານມັນບໍ່ໄດ້ງ່າຍປານນັ້ນເນາະ ມັນບໍ່ງ່າຍຄືລັດຖະບານລາວເປັນດອກ. ລັດຖະບານທຸກໆປະເທດ ເຂົາບໍ່ໄດ້ຊິມາເຮັດກັບປະຊາຊົນແບບນີ້. ສິ່ງທີ່ປະຊາຊົນກ່າວຫາ ຫຼືຄົນຝ່າຍຕົງຂ້າມ ຝ່າຍຄ້ານກ່າວຫາ ເຂົາກໍໃຊ້ວິທີຊີ້ແຈງ ມີຫຼັກຖານ ມີຂໍ້ມູນ ແລ້ວກໍແລ້ວໄປ. ຖາມວ່າຊິເອົາຜິດບໍ່? ການຜັກດັນເນາະ ຢາກໃຫ້ເກີດການປ່ຽນແປງ ຫຼືວ່າຄວາມເຂົ້າໃຈຜິດ ຢາກໃຫ້ການແກ້ໄຂເນາະ ໃນສິ່ງທີ່ຕົວເອງອາດຊິເຮັດດີ ລັດຖະບານອາດຊິເຮັດດີເນາະ ແຕ່ວ່າຄົນອື່ນ ຫຼືພັກອື່ນ ຫຼືມີຄົນກຸ່ມໜຶ່ງເນາະ ເຂົ້າໃຈຜິດ ກໍຕ້ອງໄດ້ຊີ້ແຈງ. ມີວິທີດຽວເຮັດໄດ້ ບໍ່ມີວິທີອື່ນພີ່ນ້ອງເນາະ. ໂອເຄ ສຳລັບມື້ນີ້ຂໍຂອບມຸກຂອບໃຈ ຂອບຄຸນ ຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລ ກົດ Subscribe ເພື່ອຈະບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.